ຕຽມພ້ອມ. ເຂົ້າຫ້ອງອັດ. ໂດຍ ສະບາຍດີເນາະ. ໂອເຄ ໂດຍ. ໂອ້ ຫຼໍ່ເນາະ. ປູແຕງນີ້ຫຼໍ່ແທ້. ບໍ່ມີໃຜໄດ້ມາພົບພໍ້ແລ້ວ ຊິເກັບກາແຟນຳຫົວໃຈ ແກ້ມໄປລາ ແກ້ມໄປລາ ຊິໄດ້ເປັນລູກໃຫ້ແມ່ຢູ່ບໍ່ອ້າຍ. ໂດຍ ໂອເຄ ພີ່ນ້ອງເອີຍເນາະ. ຮຽບຮ້ອຍ ອັດ ຫຍັງໂຕນັ້ນ. ສຳພາດຄວາມຮູ້ສຶກເດີ. ຄັ້ງແລກ ວ້າວ ຮູ້ສຶກຕື່ນເຕັ້ນເນາະ ແຕ່ວ່າເພິ່ນກໍບໍ່ແມ່ນນັກຮ້ອງທຸກຄົນ ແຕ່ວ່າສຽງສ່ຳນີ້ກໍຖືວ່າໂອເຄເນາະ ເພາະວ່າບາງຄຳກໍຖືກຄີ ບາງຄຳກໍບໍ່ຖືກຄີເນາະ ເພາະວ່າຄັ້ງແລກ ແລ້ວກໍບວກກັບຄວາມຕື່ນເຕັ້ນ. ໂອເຄ ເປັນໄງ? ໂດຍ ກ່ອນອື່ນກະຂອບໃຈທັງອ້າຍເນາະ ແລ້ວກະທັງຜູ້ໃຫຍ່ໃຈດີ ແລ້ວກະທັງລູກຄ້າ ນັກຮ້ອງສຽງດີທຸກຄົນ. ໂດຍ ຂອບໃຈຫຼາຍໆ ເນາະ ເນາະ ເຟສນ້ອງເພິ່ນຢູ່ໃນຊ່ອງບ່າວນົງພີ້ເນາະ ຜູ້ໃດຢູ່ໃກ້ຢູ່ໄກຢາກມາອັດເພງ ພີ່ນ້ອງເອີຍເນາະ ກໍຕິດຕໍ່ທາງນ້ອງເພິ່ນໄດ້ໂດຍຕົງກໍໄດ້ພີ່ເນາະ ແລ້ວກໍຕິດຕໍ່ທາງບ່າວນົງກໍໄດ້ ບ່າວນົງຊິພາມາພີ່ເນາະ. ຖືວ່າຫ້ອງອັດເປັນກັນເອງພີ່ເນາະ. ເທີ ພີ່ນ້ອງເອີຍເນາະ ເອົາ ເປີດພາບມາພີ່ນ້ອງເນາະ ຢູ່ພີ້ເດີພີ່ນ້ອງ ບ່າວນົງກໍຢູ່ເມືອງພີ່ນ້ອງເອີຍເນາະ ເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ ມາລໍຖ້າທາງນ້ອງອຳພອນເພິ່ນພີ່ນ້ອງເອີຍເນາະ ກັບນ້ອງບອງເພິ່ນ ຊິມາອັດເພງພີ່ນ້ອງເນາະ ມື້ນີ້ ພີ່ນ້ອງເອີຍ ລໍຖ້ານ້ອງເພິ່ນກ່ອນພີ່ນ້ອງເອີຍເນາະ. ໂອ້ຍ ຄືມົວໆແທ້ ມາລໍຖ້ານ້ອງເພິ່ນກ່ອນພີ່ນ້ອງເນາະ ເພາະວ່າຊິພານ້ອງເພິ່ນມື້ນີ້ພີ່ນ້ອງເນາະ ອັດເພງ ນັດກັບເຈົ້າຂອງສະຕູດິໂອແລ້ວພີ່ນ້ອງເນາະ ເພາະຫຼັງຈາກມາແຕ່ເຮືອນນ້ອງ ນ້ອງເດີມເພິ່ນພີ່ນ້ອງເນາະ ມື້ໜຶ່ງ ໄປຈ່າຍເງິນໃຫ້ທາງອ້າຍແດງຄ່າຊ່າງພີ່ນ້ອງເນາະ ແລ້ວກໍຊື້ຂອງຢູ່ຂອງກິນໃຫ້ທາງອ້າຍເພິ່ນພີ່ນ້ອງເນາະ ແລ້ວກໍທາງແມ່ພິມເພິ່ນແຫຼະ ຊື້ຂອງຢູ່ຂອງກິນພີ່ນ້ອງເນາະ ລ້ຽງຊ່າງ 500 ບາດເພິ່ນວ່າ ຊື້ຂອງຢູ່ຂອງກິນນຳແດ່ເພິ່ນວ່າເນາະ ແລ້ວກໍໃຫ້ຄ່ານ້ຳມັນລົດມັນລາງໃຫ້ບ່າວນົງພ້ອມເພິ່ນວ່າ ບ່າວນົງກໍຊື້ລາບພີ່ນ້ອງເນາະ ແລ້ວກໍຊື້ກ້ອຍກັບໝາກເພ້ຍພີ່ນ້ອງເນາະ ແລ້ວກໍຕົ້ມເຄື່ອງໃນຊອຍຈຸນີ້ແຫຼະ ໃຫ້ທາງອ້າຍແດງເພິ່ນ ສອງຊ່າງເພິ່ນເນາະ ທັງອ້າຍແດງ ອ້າຍຕຸ້ຍພີ່ນ້ອງເນາະ ເຮັດມື້ນີ້ ເພິ່ນວ່າໃຫ້ສຳເລັດ ເພິ່ນວ່າມື້ນີ້ເນາະ ເພື່ອຊິ ມື້ອື່ນເພິ່ນກໍຊິລົງມືພຸ້ນພີ່ນ້ອງເນາະ ເຮັດທາງເຮືອນບ່າວຕູນກັບນ້ອງບອງນີ້ແຫຼະ ເພາະວ່າມັນດົນແລ້ວເດ້ພີ່ນ້ອງເນາະ ທາງບ່າວຕູນກະ ເພາະວ່າປະໄວ້ດົນກະຢ້ານປູນເຫຼັກພີ່ນ້ອງເນາະ ຢ້ານມັນເສຍແຫຼະ ເພາະວ່າຄົນບ່າວຕູນກະຊິໄປໃສໄປມາໃສກະຍາກໆພີ່ນ້ອງເນາະ ເພາະວ່າເພິ່ນກໍຢາກເບິ່ງປູນເບິ່ງເຫຼັກນັ້ນແຫຼະ ກໍເລີຍບໍ່ໄດ້ອອກໄປໃສມາໃສ ຢາກຍາກແດ່ ເລີຍວ່າໃຫ້ທາງອ້າຍແດງນີ້ເລັ່ງພີ່ນ້ອງເນາະ ເລັ່ງມືເຮັດໃຫ້ມັນແລ້ວໄວ ເຮືອນນ້ອງເດີມພີ່ນ້ອງເນາະ ເຮືອນຄົວຫັ້ນແຫຼະ ກໍຖືວ່າບ່າວນົງໄປອັບເດດມື້ນີ້ກໍສຳເລັດພີ່ນ້ອງເອີຍເນາະ ປູກອີ່ຫຍັງກໍຮຽບຮ້ອຍ ເພິ່ນຄຸມໂບກແລ້ວກໍຊິເທເລີຍເນາະ ຕອນແລງນີ້ເດິກ ເມື່ອເດິກເມື່ອດື່ນກໍຢ່າໄປເນາະ ຄຸມມັນແລ້ວເລີຍເພິ່ນວ່າ ໃຫ້ມັນຈົບເລີຍເພິ່ນວ່າ ກໍເລີຍວ່າລໍຖ້າທາງນ້ອງເພິ່ນກ່ອນພີ່ນ້ອງເນາະ. ອ້າວ ກ່ອນອື່ນໝົດກໍກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ ທີ່ເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ. ບ່າວນົງກໍບໍ່ໄດ້ເປີດຄລິບພີ່ນ້ອງເອີຍເນາະ ມື້ໜຶ່ງກໍຂໍໂທດຂໍອະໄພ ເພາະວ່າລໍຖ້ານ້ອງເພິ່ນກ່ອນເນາະ ຕອນນີ້ເພິ່ນກຳລັງອອກເດີນທາງມາຮອດບ້ານໂກງຕາຢູນເນາະ ເພື່ອຊິເຂົ້າໄປອັດເພງຫ້ອງສະຕູດິໂອບ່າວປ້ອມສະຫວັນເນາະ. ທາງບ່າວນົງກະຮູ້ຈັກກັບນ້ອງເພິ່ນໃນເຟສເນາະ ແລ້ວກະຕິດຕາມນ້ອງເພິ່ນແຕ່ນ້ອຍພຸ້ນແຫຼະ ເພິ່ນເປັນນັກຮ້ອງສຽງດີໃນເມືອງທ່າແຕງເນາະ ແລ້ວກະທີ່ສຳຄັນກໍຄືມີຫ້ອງອັດເປັນຂອງຕົນເອງ ແລ້ວກະເຮັດສຽງເພງ ຂາຍເພງເນາະ ເປັນເພງດັງໆກໍມີເນາະ ທີ່ເພິ່ນເຮັດມາ ບ່າວນົງກໍເລີຍວ່າມານຳນ້ອງເພິ່ນເນາະ ມີແຕ່ລໍຖ້າທາງນ້ອງອຳພອນກັບນ້ອງມອງມາເນາະ ຂີ່ລົດຈັກມາພີ່ນ້ອງເອີຍເນາະ ເພາະວ່າຊິມາແຕ່ນ້ອງອຳພອນ ບ່າວນົງຊິໄປເອົານ້ອງອຳພອນກະມັນບໍ່ຄືເນາະ ບ່າວນົງກະມີລູກມີເມຍ ແລະທີ່ສຳຄັນກໍຄືນ້ອງເພິ່ນກະເປັນຜູ້ຍິງ ບ່າວນົງກະບໍ່ກ້າໄປເອົານ້ອງເພິ່ນ ກໍເລີຍໃຫ້ນ້ອງບອງ ຫານ້ອງບອງມາເນາະ ມາເປັນເພື່ອນ ເປັນຫຍັງເນາະ ເພາະນ້ອງບອງກໍບໍ່ໄດ້ໄປໃສນະ ມາເປັນເພື່ອນແດ່ນ້ອງເພິ່ນເນາະ ມາອັດເພງ ວ່າຊິເປັນຈັ່ງໃດເນາະ ໃນຫ້ອງອັດເນາະ ກັບນ້ອງອຳພອນ ກໍລໍຕິດຕາມເບິ່ງຕາມຊົມເນາະ ໃນຫ້ອງອັດເດີພີ່ນ້ອງເດີ ວ່າມັນຊິມີຄວາມເຄັ່ງຕຶງສ່ຳໃດເນາະ ໃນການຊິເປັນນັກຮ້ອງ ເປັນຊິງເກິນແລກຂອງນ້ອງອຳພອນເນາະ ມັນຊິຕື່ນເຕັ້ນສ່ຳໃດ ມັນຊິໄດ້ອອກມາເປັນແບບໃດ ກໍລໍເບິ່ງລໍຊົມເນາະ ຜິດພາດປະການໃດກໍຂໍໂທດຂໍອະໄພນຳຜູ້ໃຫຍ່ FC ທຸກທ່ານເດີພີ່ນ້ອງເອີຍເນາະ ທີ່ນ້ອງເພິ່ນ ແຕ່ລະນ້ອງນີ້ແນ່ໆຄືສຽງດີແລ້ວເນາະ ແຕ່ທີ່ສຳຄັນຄືນ້ອງບໍ່ທັນເຂົ້າຫ້ອງອັດ ແລ້ວກໍບໍ່ຮູ້ຄີຫຍັງແຫຼະເນາະ ວ່າມັນຖືກຈັກບ່ອນຫຼືໃນບ່ອນນະ ແຕ່ວ່ານ້ອງນີ້ຮ້ອງມ່ວນ ແລ້ວກໍທັນຮ້ອງເພງຄົນອື່ນນີ້ຮ້ອງມ່ວນຂະໜາດເນາະ ຖ້ານີ້ເປັນເພງຕົວເອງມັນຊິມ່ວນສ່ຳໃດເນາະ ກໍລໍເບິ່ງລໍຊົມໄປພີ່ນ້ອງເອີຍເນາະ ມີແຕ່ນັ່ງລໍຖ້າທາງນ້ອງກ່ອນ ໃຫ້ນ້ອງເພິ່ນມາແລ້ວກໍອອກເດີນທາງພີ່ນ້ອງເອີຍເນາະ ໄປ ເອົາ ພີ່ນ້ອງເອີຍ ສະບາຍເດີ ກຳລັງມາຮອດພີ່ນ້ອງເອີຍ ມາກັບນ້ອງບອງ ຮູ້ບໍ່? ບໍ່ຮູ້ ກໍທາງນັ້ນແຫຼະ ອ້າຍກໍບໍ່ຮູ້ຄືກັນນະ. ບໍ່ແມ່ນຢູ່ຫັ້ນບໍ່? ບໍ່ຮູ້ໝໍ. ອັນເດ້ ເພື່ອນເພິ່ນຢູ່ຫັ້ນ ເພິ່ນຢູ່ກັບພີ່ນ້ອງ. ເປັນໝູ່ກັນກັບພີ່ນ້ອງເຈົ້າບໍ່? ຄົນບ້ານດຽວກັນ. ເພິ່ນນອນພັກຢູ່ບໍ່? ກິນເຂົ້າແລ້ວບໍ່? ໝົດສອງ ຕອດທ້ອງເອງນະ ຢ່າ ໄປ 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 ເຕັມປະທະ ໄປພີ່ນ້ອງເອີຍ ນ້ອງອຳພອນມາເລີຍ ຈັກບ່ອນໃດຫ້ອງອັດນີ້ ຫານ້ອງໂອ້ເລີຍ ມາກັບນ້ອງບອງ ພີ່ນ້ອງເອີຍ ມາຮອດແລ້ວ ແມ່ນບໍ່? ແມ່ນ. ຕຽມພ້ອມ ເຂົ້າຫ້ອງອັດ ພີ່ນ້ອງເອີຍ ບ່າວນົງກໍມາແຕ່ເຮືອນນ້ອງເດີມ ພ້າວ ກິນເຂົ້າແລ້ວບໍ່? ກິນແລ້ວ. ເອົາແທ້ໆ. ກິນຢູ່ເຮືອນງານ. ງານຫຍັງ? ງານແຕ່ງ. ອີສັງມັນ ງານແຕ່ງ ແຕ່ວ່າອຳພອນ. ສະບາຍດີ. ໂອ້ ນ້ອງເພິ່ນ. ສະບາຍດີເດີ. ໂດຍ. ສະບາຍດີ. ໂດຍ ສະບາຍດີເນາະ. ໂອເຄ ໂດຍ. ໂອ້ ຫຼໍ່ເນາະ ຜູ້ແຕ່ງນີ້ຫຼໍ່ແທ້. ໄປ ໄປທີ່ໃດເດີ? ຊິໄປໃສ? ສີເຂົ້າ. ໂອ້ ໄປສີເຂົ້າສີນ້ຳ ກຳລັງມາແຕ່ພຸ້ນເດ້. ອ້າຍກໍມາແຕ່ວຽກ ວ່ານັດກັນຢູ່ 1 ໂມງ ແຕ່ມັນກາຍ 1 ໂມງ. ເວລາຊົ່ວໂມງປາຍ ພິສູດວ່າຮ້ອງໄດ້ຫຼືບໍ່ໄດ້. ໄປ ເອົາ ສ່ຳນີ້ໄດ້ຮ້ອງເດ້. ເວລາຊົ່ວໂມງປາຍ ຄັນຮ້ອງບໍ່ໄດ້ນີ້ແມ່ນຊ້ອມໃໝ່. ແບບນັ້ນ. ຊົ່ວໂມງປາຍ. ເອົາ ຄັນຄົນຮ້ອງໄດ້ນີ້ ຮ້ອງແບບນີ້. ໂດຍ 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 ເອົາ ຊ້ອມໃໝ່ອີກ. ໂອເຄ ໄປເຂົ້າ ນັກຮ້ອງ ພີ່ນ້ອງເອີຍ. ຊິບໍ່ມາສາມສີ່ເທື່ອມັນກໍນີ້. ອ້າວ ຄ່ອຍໆເນາະ ມັນຍັງດົນເດ້ ຊິປ່ອຍອີກ ພຸ້ນ ຍັງອີກເຄິ່ງເດືອນ ພີ່ນ້ອງເອີຍ. ອໍ ຢູ່ນີ້ຫ້ອງອັດເນາະ. ຫ້ອງຄົວ. ເຮືອນຄົວບໍ່? ນ້ອງເຄີຍກິນເຂົ້າທີ່ຫ້ອງອັດ. ເຂົ້າມາເລີຍເນາະ. ຫ້ອງນອນລະຕິບໍ່? ໂອເຄ ໂອເຄ ໄປ ໄປ ເຂົ້າ. ນ້ອງບອງຢູ່ຫັ້ນບໍ່? ມັນກໍບໍ່ຫານເດ້ ເຂົ້ານຳກັນຕິ. ຂໍອະນຸຍາດເດີ. ໂດຍ ໂດຍ ສະບາຍດີພີ່ນ້ອງ. ຂອບໃຈຫຼາຍໆ. ຂອບໃຈນ້ອງຊາຍ. ອັນນີ້ກໍຄືສະຕູດິໂອຄອມສະຫວັນເດີ. ຂອງບໍ່ມີເງິນ. ເອົາ ກຳລັງເຮັດເນາະ. ອັດປະຕູເລີຍ. ໄປ. ເຮົາກະອັດເພງຄືກັນເດ້ນີ້. ອັດເພງບໍ່ນີ້? ແມ່ນລະ. ຈັກເທື່ອ? ໂອ້ ບໍ່ໄດ້ເວີຍ ມາເທື່ອດຽວແຫຼະ. ຜູ້ສະໜັບສະໜູນຕິ ເງິນໝົດກ່ອນນີ້. ປະມານ ຈັກນາທີ? ແຄ່ສຽງຊື່ໆ ພີ່ນ້ອງ ໃຫ້ຟັງແຕ່ສຽງຊື່ໆນະ. ສຽງນ້ອງອຳພອນພຸ້ນແຫຼະ. ນີ້ສຽງເພງ ສຽງສູງບໍ່ໄດ້. ເອົາ ແລ້ວແຕ່ເຈົ້າຮ້ອງນະ ແນວໃດເຈົ້າຮ້ອງມັນຖະໜັດເຈົ້າ ບໍ່ແມ່ນຊິເອົານຳນັ້ນເດ້. ຖະໜັດເນາະ. ເອົາແນວແຕ່ງແມ່ນຢູ່ເພິ່ນແຕ່ງ ແຕ່ວ່າເນື້ອເຮົາເອງນີ້ ຈັກບໍ່ ສຳນຽງເຮົາ ໄດ້ເປັນເຈົ້າຂອງເດ້. ເປັນເຈົ້າຂອງກໍຕ້ອງມັກແນວໃດກໍເຮັດແນວນັ້ນ ລູກຄໍບໍ່ນຳກັນ ນຳແຕ່ທຳນອງຊື່ ແຕ່ລູກຄໍ ລູກຄໍເຮົາເອງນະ ເຮົາມັກແບບໃດເຮົາເຮັດ. ມັກແບບໃດກໍໄດ້. ຕື່ນເຕັ້ນຈັກ. ນັ່ງບໍ່ຕິດນະ. ນາງເອກແມ່ນບໍ່? ນາງເອກ ນາງເອກ ເຈົ້າຂອງເບິດຊີວິດເນາະ. ເຈົ້າຂອງເບິດຊີວິດ ສ້າງຈາກຊີວິດຈິງ ບໍ່ແມ່ນລະຄອນ. ວອມເລີຍຕິ. ວອມເບິ່ງ ວອມເບິ່ງ. ວອມ. ພີ່ນ້ອງເອີຍ ຊີວິດຊິລອດບໍ່ເດ້ມື້ນີ້ ລືມເນື້ອໝົດນະ. ຕ້ອງຟັງຢູ່ເດີ. ຢ່າສະໝັກເປັນເຂີຍ ລອງຮ້ອງມື້ນີ້. ອີຫຍັງ? ໃຫ້ນ້ອງບອງຮ້ອງແທນບໍ່? ນ້ອງບອງຄັກແລ້ວ ບໍ່ໄດ້ຊ້ອມ. ຊ້ອມຢູ່ບໍ່ນ້ອງບອງ? ບໍ່ໄດ້ຊ້ອມ. ຄືວ່າຊ້ອມກັບນ້ອງອຳພອນ. ຟັງເດີ. ໂອເຄ ບໍ່ຍາກ ເບິ່ງກ່ອນ. ໂອ້ ຈຳແລ້ວເນາະ. ຫາແນວຮ້ອງຕິ. ບໍ່ໄດ້ແລ້ວ ເປີດໄມແຕ່ງເລີຍຊະ. ເອົາລອງເບິ່ງຫາ ເຖິງມານີ້. ຮັລໂຫຼ. ໂອເຄ ໂອເຄ ໄດ້ແລ້ວ ໄດ້ແລ້ວ. ເອົາ ຈະບໍ່ມີໃຜຢາກສະໝັກເປັນລູກໃຜແມ່ ນ້ອງຮັກອ້າຍຫຼາຍແທ້ໆ ຢາກຊິເປັນຄົນຂອງເຈົ້າ ກາເຟດອກຫອມອ້າຍ ຖ້ານ້ອງບໍ່ທັນມີເຝົ້າມາແຕ່ງໄວ້ ກ່ອນຊິສາຍເນາະອ້າຍ ຕອນນ້ອງບໍ່ມີໃຜ ໄດ້ມາພົບພໍ້ແລ້ວ ຊິເກັບກາເຟດອກຫອມໃຈ ຫອມແກ້ມໄປຫຼາຍ ຫອມແກ້ມໄປຫຼາຍ ຊິໄດ້ເປັນລູກໃຜແມ່ ຢູ່ບໍ່ອ້າຍ. ຮ້ອງອີກ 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 ຕັ້ງໃຈ. ສ່ຳນີ້ເລີຍເດີ. ສ່ຳນີ້ເລີຍ ສ່ຳນີ້ເລີຍ. ອັດແທ້ເລີຍບໍ່? ອັດແທ້ເລີຍເນາະ. ລອງເບິ່ງ ລອງກັນບາດໜຶ່ງຊະ. ລອງ. ໜຶ່ງ ສອງ. ເຈົ້າຜູ້ຫຼໍ່ຫຼາຍ ຈະບໍ່ມີໃຜຢາກສະໝັກເປັນລູກໃຜແມ່ ນ້ອງຮັກອ້າຍຫຼາຍແທ້ໆ ຢາກຊິເປັນຄົນຂອງໃຈ ເປັນບຸນຂອງນ້ອງຫຼາຍໆ ມາເກັບກາເຟດອກຫອມອ້າຍ ໃຜແມ່ ນ້ອງຮັກອ້າຍຫຼາຍແທ້ໆ ຢາກຊິເປັນຄົນຂອງໃຈ ເປັນບຸນຂອງນ້ອງຫຼາຍໆ ມາເກັບກາເຟດອກຫອມອ້າຍ ຖ້ານ້ອງບໍ່ແພງໃຫ້ຟ້າວມາແຕ່ງໄວໆ ກ່ອນຊິສາຍເນາະອ້າຍ ຕອນນ້ອງບໍ່ມີໃຜ ໄດ້ມາພົບພໍ້ແລ້ວ ຊິເກັບກາເຟດອກຫອມໃຈ ຜູກແກ້ມໄປຫຼາຍ ຜູກແກ້ມໄປຫຼາຍ ຊິໄດ້ເປັນລູກໃຜແມ່ ຢູ່ບໍ່ອ້າຍ. ລອງເບິ່ງນ້ອງບອງ. ປົກກະຕິມາດຕະຖານຂອງການອັດເພງນີ້ແມ່ນ ບໍ່ໄດ້ ບໍ່ເປັນຫຍັງນະ ເຮົາລອງ. ບາງທີຕໍ່ໜ້າໄປຍັງບໍ່ຮູ້ເດ້ ຍັງມີໂປຣເຈັກໃໝ່. ບາງທີເຈົ້າຮ້ອງອັນນີ້ ລອງເບິ່ງ. ປົກກະຕິມາດຕະຖານອັດເພງຊົ່ວໂມງໜຶ່ງນີ້ ໂດຍ ແກະບໍ່ໄດ້ນີ້ແມ່ນ ເອົາໄປຊ້ອມໃໝ່. ໂດຍເລີຍ ໄປຊ້ອມໃໝ່. ປົກກະຕິຄົນເຮົາຕື່ນເຕັ້ນເດ້ ຮ້ອງບໍ່ໄດ້ ຮ້ອງໄປຮ້ອງມາມັນຊິນຫູແລ້ວມັນຊິຮ້ອງໄດ້. ຖ້າຊົ່ວໂມງໜຶ່ງຍັງຮ້ອງບໍ່ໄດ້ ມັນກໍບໍ່ໄດ້ເລີຍນະ. ບໍ່ໄດ້. ອັນນີ້ນີ້ ອັນນີ້ມາເຄິ່ງທາງແລ້ວ ເຮົາສັງເກດເຫັນກໍຄືທ່ອນສູງ ທ່ອນຮຸກ. ໂອເຄ ລອງ ລອງ ລອງ. ມາທ່ອນຕ່ຳບໍ່ໄດ້ເນາະ. ລອງ ລອງຮ້ອງເລີຍ ນະ. ທ່ອນຕ່ຳ ທ່ອນອັນ ເອົ້າ ບັດນີ້ຄືຖືກຊະນະ. ບັດນີ້ຖືກ ບັດນີ້ຄືຖືກຊະ. ຈຳໄດ້ແກະ. ໂດຍ ໂອເຄ ພີ່ນ້ອງເອີຍເນາະ. ຮຽບຮ້ອຍ ອັດ ຫຍັງໂຕນັ້ນນະ. ສຳພາດຄວາມຮູ້ສຶກເດີ. ສະບາຍດີທຸກຄົນມື້ນີ້. ໂດຍ ເຈົ້າຂອງຫ້ອງ ເຈົ້າຂອງສະຕູເນາະ ຊິລອງສຳພາດ. ອັນເຂົ້າຫ້ອງອັດຄັ້ງແລກຮູ້ສຶກຈັ່ງໃດ? ເອົາ ໃສ່ໄມກໍໄດ້. ໂອເຄ. ໂອເຄ. ມັນເຫັນຢູ່ບໍ່? ເຫັນຢູ່ ແຈ້ງຢູ່ໜ້ອຍໜຶ່ງ. ສະບາຍດີທຸກຄົນເດີ. ມື້ນີ້ປ້ອມກໍຈະລອງສຳພາດເນາະ ລູກຄ້າ ເຂົ້າຫ້ອງອັດຂອງສະຕູດິໂອປ້ອມສະຫວັນຄັ້ງແລກ ຮູ້ສຶກຈັ່ງໃດບໍ່? ຕື່ນເຕັ້ນ ຄັ້ງແລກເລີຍ ເຂົ້າຫ້ອງອັດ ຄັ້ງແລກ. ວ້າວ ຮູ້ສຶກຕື່ນເຕັ້ນເນາະ ແຕ່ວ່າເພິ່ນກໍບໍ່ແມ່ນນັກຮ້ອງທຸກຄົນ ແຕ່ວ່າສຽງສ່ຳນີ້ກໍຖືວ່າໂອເຄເນາະ ເພາະວ່າບາງຄຳກໍຖືກຄີ ບາງຄຳກໍບໍ່ຖືກຄີເນາະ ເພາະວ່າຄັ້ງແລກ ແລ້ວກໍບວກກັບຄວາມຕື່ນເຕັ້ນ. ໂດຍ ເພິ່ນກໍບໍ່ເປັນຫັ້ນນະ ມັນມັກຮ້ອງ ໃຈມັກຮ້ອງ ແຕ່ວ່າບໍ່ທັນເຂົ້າຫ້ອງອັດຈັກເທື່ອ ຄັ້ງແລກ. ປົກກະຕິມີແຕ່ຮ້ອງຫຼິ້ນຊິນແຊວກັບໝູ່ເນາະ ໂດຍ ຮ້ອງເປັນໃສ່ໄມໃສ່ຕູ້ເອົາເນາະ ແມ່ນບໍ່? ໂດຍ. ໂອເຄ ເຂົ້າໃຈກັນທຸກຄົນ. ຝາກຕິດຕາມໄວ້ນີ້ເດີ ດຽວມື້ແລງຈະທຳການມິກມາສເຕີເນາະ ລອງຟັງນຳກັນ. ໂອເຄ ຂອບໃຈ. ໃຊ້ງານໄດ້ພຽງນີ້ເນາະ ຢູ່ທີ່ ບອກກໍໄດ້ຕິ ເອົາ ບອກສະຖານທີ່ ບອກສະຖານທີ່ເລີຍ. ໂອເຄ ສະບາຍດີທຸກຄົນເດີ. ຖ້າຜູ້ໃດຢາກເຮັດເພງເນາະ ສົນໃຈຢາກເຮັດເພງນຳປ້ອມສະຫວັນ ກໍສາມາດທັກໄດ້ເນາະ. ໂດຍ ດຽວອ້າຍເພິ່ນຖິ້ມເຟສຖິ້ມເບີກໍໄວ້ເນາະ. ໂດຍ ໂດຍ. ຄລິບ ສະຖານທີ່ແມ່ນຢູ່ເມືອງທ່າແຕງ ແຂວງເຊກອງ ບ້ານທ່າແຕງເໜືອ ໃຕ້ ແມ່ນທ່າແຕງໃຕ້ທຸກຄົນ. ບັນຍາກາດກໍແບບນີ້ເລີຍເນາະ ບ້ານໆເນາະ. ເວລາອັດເພງກໍເປັນກັນເອງທຸກຄົນ ໂດຍ ບໍ່ຈຳເປັນຕ້ອງກົດດັນເນາະ. ໂດຍ ຂອບໃຈ. ເພິ່ນກໍຊິສອນເລີຍຕະຫຼອດເນາະ. ໂອ້ ຈົນເຮັດແນວນີ້ ແນວນີ້. ລາວກໍເຕັມທີ່ເດ້ພີ່ນ້ອງເອີຍເນາະ ເພື່ອຢາກໃຫ້ຜົນງານມັນອອກມາໄດ້ດີນະ. ແຕ່ວ່າກໍທີ່ສຸດລະ. ໂດຍ ໂດຍ. ສຸດຄວາມສາມາດແລ້ວ. ຜູ້ອັດກໍອັດ ຜູ້ເຮັດມືອີກ ຈັ່ງຊີ້ຢູ່ເບິດເລີຍ. ມີແຕ່ລໍຕິດຕາມເບິ່ງພີ່ເນາະ ຕິດຕາມຊົມ. ໂອເຄ ເພິ່ນແຫຼະຊິປ່ອຍເພງ ກໍຍັງອີກບໍ່ດົນດອກ. ຈັກຮອດຈັກບໍ່ ວັນທີ 14 ຍັງບໍ່ທັນຮູ້ພີ່ນ້ອງເນາະ ແລ້ວແຕ່ທາງນ້ອງເພິ່ນມິກຮຽບຮ້ອຍແລ້ວກໍ ຄວາມຮູ້ສຶກແນວໃດມື້ນີ້? ຕື່ນເຕັ້ນ. ກະຢູ່ ສຳພາດບໍ່ໄດ້ເນາະ. ໄປເດີ ໄປເດີ ກັບເດີ. ໂອເຄ ນ້ອງບອງ ຮຽບຮ້ອຍ ນອນຫຼັບເລີຍ. ເພິ່ນຊິຕາຍ ຫຼັບເລີຍ. ເຮັດຄອນເທັນ ຜູ້ນອນກໍບໍ່ໄດ້ຮູ້ຫຍັງ. ບໍ່ຮູ້ຫຍັງເນາະ. ໂອເຄ ເປັນໄງ? ໂດຍ ກ່ອນອື່ນກະຂອບໃຈທາງອ້າຍເນາະ ແລ້ວກະທາງຜູ້ໃຫຍ່ໃຈດີ ແລ້ວກະທາງລູກຄ້າ ນັກຮ້ອງສຽງດີທຸກຄົນ. ໂດຍ. ຂອບໃຈຫຼາຍໆເນາະ ທີ່ມາໃຊ້ບໍລິການທຸກຄົນ. ນີ້ແມ່ນຄັ້ງແລກຂອງເພິ່ນເນາະ. ໂດຍ ຄັ້ງແລກ. ຮູ້ສຶກຕື່ນເຕັ້ນຂະໜາດ. ເພິ່ນກໍບໍ່ແມ່ນນັກຮ້ອງຫັ້ນນະ. ໂດຍ. ທາງອ້າຍກໍເອົາມາ ນ້ອງເພິ່ນກໍ ເພິ່ນຮ້ອງເພງຢູ່ໃນນັ້ນແຫຼະ ໃນບ້ານ ເພິ່ນກໍເຫັນເພິ່ນຮ້ອງມ່ວນ ກໍເລີຍວ່າທາງຜູ້ໃຫຍ່ເພິ່ນນັ້ນແຫຼະ ອ້າຍລົງຄລິບນັ້ນແຫຼະ ກໍເລີຍວ່າຢາກເຮັດເພງ ກໍເລີຍວ່າມາຫານ້ອງນັ້ນແຫຼະ. ໂດຍ. ເຖິງແຕ່ງເລີຍເດ້ພີ່ນ້ອງເອີຍ. ແຕ່ວ່າເພງນີ້ ເພງຜູ້ຊາຍນີ້ ຈັກໃຜຊິຮ້ອງບໍ່ຮູ້ພີ່ນ້ອງເນາະ ແຕ່ວ່າທາງພໍ່ເພິ່ນວ່າໃຫ້ປ່ອຍເພງນີ້ອອກກ່ອນ ຖ້າວ່າມັນເປັນກະແສ ຫຼືວ່າຜົນຕອບຮັບໄດ້ດີ ກໍຊິເຮັດເພງຜູ້ຊາຍຕໍ່ ນອກຈາກຜູ້ຊາຍແລ້ວ ຈັ່ງວ່າຮ້ອງຄູ່ ມັນມີສາມພີ່ນ້ອງເນາະ. ຖ້າຜູ້ໃດຢູ່ໃກ້ ຢູ່ໄກພີ່ເນາະ. ມີເພງຄູ່ນຳ. ເອົ້າ ຄັນວ່າໂຕນີ້ມັນໄປໄດ້ດີນະ ເພາະວ່າ ຜົນຕອບຮັບເນາະ. ເພາະວ່າເຮັດເພງມັນກໍບໍ່ຮູ້ດອກພີ່ເນາະ ວ່າໄດ້ຫຼືບໍ່ໄດ້ ເລື່ອງນັ້ນບ່າວໜຸ່ມບໍ່ຮູ້ ເພາະວ່າຍັງບໍ່ທັນເຄີຍເຮັດເດ້ ວ່າໄດ້ຍອດວິວສ່ຳໃດກໍບໍ່ຮູ້ວ່າເຮົາໄດ້ເທົ່າໃດນະ. ແຕ່ວ່າເຮົາກໍລອງ ທາງຜູ້ໃຫຍ່ເພິ່ນສະໜັບສະໜູນເດ້ ກໍລອງເຮັດເບິ່ງ. ໂດຍ. ຖ້າມັນນັ້ນໄດ້ກໍໃຊ້ບໍລິການ ໂດຍ ນ້ອງເພິ່ນໄດ້ພີ່ນ້ອງເອີຍ. ໂດຍ. ໂອເຄ ບ່າວໜຸ່ມກໍຊິເອົາຂຶ້ນຊ່ອງທາງຕິດຕໍ່ພີ່ນ້ອງເນາະ ເຟສນ້ອງເພິ່ນຢູ່ໃນ ໂດຍ ຊ່ອງບ່າວໜຸ່ມພີ່ເນາະ ຜູ້ໃດຢູ່ໃກ້ຢູ່ໄກຢາກມາອັດເພງພີ່ນ້ອງເອີຍເນາະ ກໍຕິດຕໍ່ທາງນ້ອງເພິ່ນໄດ້ໂດຍຕົງກໍໄດ້ພີ່ເນາະ ແລ້ວກໍຕິດຕໍ່ທາງບ່າວໜຸ່ມກໍໄດ້ ບ່າວໜຸ່ມຊິພາມາພີ່ເນາະ. ຖືວ່າຫ້ອງອັດເປັນກັນເອງພີ່ເນາະ ເພິ່ນບໍລິການດີ ນ້ອງບອງຈົນນອນຖ້າເນາະ. ຈັ່ງຊັ້ນເດີເນາະ. ໂດຍ ຂອບໃຈຫຼາຍ ໂດຍ. ເອົາທຸກຄົນມາຊັບພອດແດ່ເດີທຸກຄົນ ໂດຍ ຊັບພອດເບິດທີມງານເລີຍແຫຼະ. ໂດຍ ໂດຍ. ໂອເຄ ຂອບໃຈ. ໂດຍ ໄປພີ່ນ້ອງເອີຍເນາະ ຄລິບນີ້ບ່າວໜຸ່ມກໍຊິຈົບຄລິບເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ ຊິພານ້ອງໆເພິ່ນກັບບ້ານກັບເມືອງກ່ອນ. ຈົບກັນຢູ່ສະຕູດິໂອບ່າວປ້ອມສະຫວັນພີ່ນ້ອງເອີຍເນາະ. ບ່າວໜຸ່ມກໍຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານພີ່ນ້ອງເນາະ ແລະກໍ FC ທຸກທ່ານ ທີ່ສຳຄັນກໍຄືທາງຜູ້ໃຫຍ່ເພິ່ນເນາະ ທີ່ໃຫ້ທາງບ່າວໜຸ່ມມາເປັນສະພານບຸນ ຫຼືວ່າເຮັດເພງໃຫ້ນ້ອງອຳພອນເພິ່ນເນາະ ໃຫ້ຝັນເປັນຈິງພີ່ນ້ອງເນາະ ເອີ້ນວ່າເປັນຊິງເກິນແລກຂອງນ້ອງເພິ່ນ. ກໍຂໍຂອບໃຈຫຼາຍທາງພໍ່ເດີ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ຍິ່ງໆຂຶ້ນໄປ ສາທຸ ສາທຸ ພີ່ນ້ອງເອີຍເນາະ. ໃຫ້ພໍ່ສຸຂະພາບແຂງແຮງ ບໍ່ໄດ້ເຄີຍເຫັນໜ້າກໍຍັງ ໂດຍ ອວຍພອນໄວ້. ໂດຍ ເພາະວ່າເພິ່ນ ໂອເຄ ມີແຕ່ຈັ່ງຊັ້ນເດີ ທາງອ້າຍຊິກັບກ່ອນ. ໂດຍ ຢູ່ດີມີແຮງ. ໂດຍ ຂອບໃຈ. ໂດຍ ສາມສີ່ເທື່ອ. ໂດຍ ໄປພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າ ສະບາຍດີ. ໄປ ບາຍບາຍ. ໂອເຄ.